ສະບາຍດີທຸກຄົນ ອັນຄລິບນີ້ນີ້ແຫຼະ ຫັ້ນຊວນມາເຮັດແໜມຈືນແບບອັນບ້ານໆ ຢູ່ທາງອັນຫຼວງພະບາງ ທາງພາກເໜືອຂອງລາວ ອັນເຮັດກິນຫັ້ນນະ. ດຽວມາເບິ່ງວິທີເຮັດນຳກັນເລີຍ. ອັນນີ້ນີ້ກໍຈະເປັນສ່ວນປະກອບເນາະ ມັນກໍຈະມີອັນເສັ້ນຮ້ອນເນາະ ແລ້ວກໍມີອັນຖົ່ວງອກແດ່ ມີອັນເຫັດຫູໜູທີ່ວ່າຊອຍປະໄວ້ແດ່ ແລ້ວກໍຂາດບໍ່ໄດ້ກໍມີອັນແຜ່ນຫໍ່ເນາະ ມີຊີ້ນ ມີພິກໄທ ແລ້ວກະໃສ່ໄຂ່ແດ່ ຫົວຜັກບົ່ວ ແລ້ວກະແຄຣອດ ມັນຝຣັ່ງເນາະ. ບັດນັ້ນເຮົາຈະໄປຟັກກັນອີກຕື່ມ ແລ້ວສ່ວນເກືອແປ້ງນົວ ແລ້ວຈຶ່ງຄ່ອຍໃສ່ຕາມທີຫຼັງ. ແຄຣອດຫັ້ນ ມື້ນີ້ນີ້ຈະໃສ່ຢູ່ປະມານຢູ່ສອງຫົວເນາະ ອັນຫົວອັນນ້ອຍນີ້ແຫຼະ ຫາກກາງນີ້ນະ ບໍ່ໃຫຍ່ປານໃດເນາະ. ເຮົາກໍຈະເອົາມາຟັກ ແລ້ວກໍເອົາມາຊອຍຫັ້ນນະ ແລ້ວກໍເຮັດໄປຈົນວ່າໝົດພຸ້ນແຫຼະເນາະ. ມັນຝຣັ່ງກໍຄືກັນເນາະ ມື້ນີ້ນີ້ກໍໃສ່ສອງຫົວນ້ອຍໆໜຶ່ງດອກ. ຖ້າຜູ້ໃດອັນມີຫົວໃຫຍ່ ລະໃສ່ແຕ່ຫົວດຽວກໍໄດ້ຫັ້ນນະ ພໍໃຫ້ມັນໄດ້ລົດຊາດເນາະ. ເຮົາກໍຈະເອົາມາຟັກ ເອົາມາຊອຍຄືກັບອັນແຄຣອດເລີຍ. ສ່ວນອັນຫົວຜັກບົ່ວຫັ້ນນະ ມື້ນີ້ເລືອກອັນໃສ່ອັນສີມ່ວງເນາະ ໃຫ້ມັນມີສີສັນຫັ້ນນະ. ແລ້ວອັນນີ້ນີ້ກໍແມ່ນອັນທັງໝົດທີ່ວ່າເຮົາເຮັດແລ້ວເນາະ ເຮົາຕຽມໄປອັນປຸງຕໍ່ນຳກັນເລີຍເນາະ. ຫຼັງຈາກນັ້ນເຮົາກໍຈະເອົາອັນຊີ້ນ ເອົາຖົ່ວງອກຫັ້ນມາໃສ່ ເອົາທັງໝົດທີ່ເຮົາມີຫັ້ນແຫຼະມາໃສ່ຫັ້ນນະເນາະ. ອັນນີ້ກໍແມ່ນເສັ້ນຮ້ອນທີ່ເຮົາວ່າແຊ່ນ້ຳປະໄວ້ ແລ້ວກໍມາຕັດໃຫ້ມັນນ້ອຍໜ້ອຍໜຶ່ງເນາະ ມັນຈຶ່ງຄ່ອຍບໍ່ຍາວຫຼາຍ. ສ່ວນເຫັດຫູໜູນີ້ກໍແມ່ນອັນໂຕແຫ້ງໆຫັ້ນແຫຼະ ເອົາໄປແຊ່ນ້ຳ ແລ້ວກໍມາຊອຍປະໄວ້ເນາະ. ໂຕນີ້ແລ້ວກໍແມ່ນໂຕທີ່ເຮົາຫາຊິອັນຟັກແລ້ວກໍຊອຍແລ້ວນີ້ ເອົາມາໃສ່ໃຫ້ໝົດຫັ້ນນະ ມີໂຕໃດກໍເອົາມາໃສ່ໃຫ້ໝົດເລີຍເນາະ. ຫຼັງຈາກນັ້ນເຮົາກໍຈະຄົນໃຫ້ເຂົ້າກັນໃຫ້ມັນໄດ້ທີ່ໜ້ອຍໜຶ່ງກ່ອນ ແລ້ວເຮົາຈຶ່ງຄ່ອຍອັນເລີ່ມປຸງເຄື່ອງຫັ້ນນະ. ແລ້ວກໍຈະມີເກືອນີ້ບ່ວງໜຶ່ງ ແປ້ງນົວນີ້ກໍອັນໜ້ອຍໜຶ່ງເນາະ ປະມານນີ້ນີ້ແຫຼະ. ສ່ວນພິກໄທແດ່ ແລ້ວກໍຈະມີອັນໃສ່ໄຂ່ຫັ້ນນະ ໃສ່ແຕ່ໜ່ວຍດຽວເນາະ. ຖ້າວ່າເຮົາໃສ່ຫຼາຍລະມັນອັນ ແບບເວລາເຮົາເອົາໄປຈືນກິນລະມັນອັນແຕກຫັ້ນນະ ມັນດີດນ້ຳຫັ້ນນະເນາະ ມັນໂພງຫັ້ນນະເນາະ ກໍເລີຍວ່າໃສ່ແຕ່ໜ່ວຍດຽວຫັ້ນພໍ. ຫຼັງຈາກນັ້ນເຮົາກໍຈະຄົນໃຫ້ມັນອັນເຂົ້າເນື້ອເຂົ້າໜັງນີ້ກ່ອນເນາະ ກໍຈະໃຊ້ເວລາຢູ່ໜ້ອຍໜຶ່ງ ແຕ່ວ່າກໍຄົນຕໍ່ໄປຫັ້ນແຫຼະເນາະ ພໍໃຫ້ມັນໄດ້ທີ່ຫັ້ນແຫຼະ ໃຫ້ມັນຊີ້ນຫັ້ນນະ ໃຫ້ມັນເຂົ້າກັບອັນຜັກເຮົາຫັ້ນນະ ມັນຈຶ່ງຄ່ອຍໄດ້ເນາະ. ຫຼັງຈາກທີ່ວ່າເຮົາອັນຄົນໄປແລ້ວມັນໄດ້ທີ່ແລ້ວ ເຮົາກໍເອົາໄປພັກໄວ້ປະມານ 20 ນາທີ ຫຼື 30 ນາທີກໍແລ້ວແຕ່ເນາະ. ບາດນັ້ນເຮົາກໍຈະເລີ່ມແລ້ວເດ້ເນາະ. ແລ້ວກໍອັນທຳອິດທີ່ຈະເຮັດນີ້ແມ່ນເອົາອັນແຜ່ນຫັ້ນນະໄປຈຸ່ມນ້ຳກ່ອນ ມັນຈະແຂງຫັ້ນນະ ຈຸ່ມນ້ຳໃຫ້ມັນອ່ອນໜ້ອຍໜຶ່ງ. ແຕ່ວ່າຖ້າຈຸ່ມໄວ້ດົນແລ້ວມັນຈະອ່ອນຈົນເກີນໄປເນາະ. ບາດນັ້ນເຮົາກໍເອົາມາຫໍ່. ສ່ວນອັນຕັກໃສ່ນີ້ເຮົາຈະອັນໃສ່ໜ້ອຍໃສ່ຫຼາຍກໍແລ້ວແຕ່ເຮົາກະເອົາເນາະ. ແຕ່ວ່າໂຕນີ້ນີ້ເປັນແຜ່ນອັນນ້ອຍ ເຮົາກໍເລີຍວ່າເຮັດເປັນອັນໂຕນ້ອຍໜ້ອຍໜຶ່ງເນາະ. ແຕ່ວ່າຜູ້ໃດທີ່ວ່າມີແຜ່ນໃຫຍ່ ແລ້ວກໍໃສ່ເຮັດແຜ່ນໃຫຍ່ນີ້ ມັນຈະແລ້ວໄວ ແບບມັນໃຫຍ່ແລ້ວກໍສະດວກດີ ແລ້ວແຕ່ຄວາມມັກເດີ. ຜູ້ໃດມັກນ້ອຍມັກໃຫຍ່ກໍຈັດໄປເລີຍ. ອັນນີ້ກໍດົນໆເຮັດກິນເທື່ອໜຶ່ງເນາະ ມັນກໍຈະອັນບໍ່ອັນເປັນລະບຽບຮຽບຮ້ອຍ ບໍ່ງາມປານໃດເນາະ. ອັນນີ້ນີ້ມັນກໍແມ່ນອັນທັງໝົດທີ່ວ່າເຮັດອອກມາເນາະ ໄດ້ຢູ່ປະມານນີ້ນີ້ແຫຼະເນາະ ສຳລັບອັນຫ້າຫົກຄົນນີ້ແຫຼະກິນນີ້ນະເນາະ. ດຽວເຮົາເອົາໄປຈືນພ້ອມກັນເລີຍ. ອັນຄືໂຕນີ້ນີ້ມັນຈະອັນ ເຮົາເຮັດແລ້ວ ແລ້ວມັນຈະຍັງໜຽວໜ້ອຍໜຶ່ງນະ ມັນຈະຕິດນະ ມັນກໍຈະອັນຍາກໜ້ອຍໜຶ່ງເນາະ. ຖ້າວ່າເຮົາປະໄວ້ ຫຼືວ່າຜູ້ໃດອັນປະໄວ້ໜ້ອຍໜຶ່ງ ໃຫ້ມັນຖືກລົມ ແລ້ວມັນກໍຈະບໍ່ຕິດ ມັນຈະຈືນງ່າຍ ຈັບງ່າຍເນາະ. ບາດນັ້ນເຮົາກໍລໍຖ້າເນາະ ປີ້ນມັນຮອບໜຶ່ງຊີ້ນະ ແລ້ວກໍຈືນໃຫ້ມັນເຫຼືອງພໍໄດ້ທີ່ປະມານນີ້ ແລ້ວກໍແມ່ນພໍເນາະ. ອັນມື້ນີ້ນີ້ຈືນບໍ່ຫຼາຍ ຈືນຢູ່ອັນປະມານເຄິ່ງໜຶ່ງນີ້ແຫຼະເນາະ. ແລ້ວອັນສ່ວນອັນນ້ຳຈິ້ມຫັ້ນນະ ຜູ້ໃດຢາກເຮັດກໍມີແຕ່ອັນເກືອ ແປ້ງນົວ ນ້ຳຕານ ແລ້ວກໍໝາກເຜັດ ອັນກະທຽມໜ້ອຍໜຶ່ງເນາະ ໝາກນາວຂາດບໍ່ໄດ້. ແລ້ວຜູ້ໃດມັກກິນກັບຜັກກໍສາມາດພັນໄດ້ ຜູ້ໃດບໍ່ມັກແລ້ວກໍກິນແຕ່ກັບນ້ຳຈິ້ມກໍແຊບແລ້ວເນາະ. ມາເດີ ມາກິນນຳກັນຫັ້ນນະ ດຽວຊິໄປກິນກ່ອນ. ຂອບໃຈຫຼາຍໆເດີທີ່ເຂົ້າມາຕິດຕາມຮັບຊົມ ແລ້ວພົບກັນໃໝ່.